ມາມື້ນີ້ເຮົາກໍຊິມາບອກວິທີປະສົມຫົວອາຫານກັບຊີ້ນສົດເນາະ. ແຕ່ລະຄົນກໍເຮັດຈະບໍ່ຄືກັນເນາະ. ອັນນີ້ເຮົາກໍແຊ່ຫົວອາຫານປາດຸກເນາະ ຈົນວ່າມັນບີບໄດ້ ຈົນວ່າເປື່ອຍເນາະ ຖືວ່າສ່ຳນີ້ຖືວ່າໂອເຄເນາະ. ນີ້ເປັນເນື້ອປາເດີ ເນື້ອປາ ເປັນປະເພດເນື້ອປາ ເນື້ອປາເນາະ ເປັນຊີ້ນປາສົດໆເນາະ ທີ່ເຮົາເອົາຂຶ້ນມາຈາກອ່າງເນາະ ເຮົາຫາປາແລ້ວເຮົາມາປ່ອຍໄວ້. ບັດນີ້ເຮົາຊິຕ້ອງໄດ້ເຢັດນ້ຳອອກ ເຢັດນ້ຳອອກເບິດຊະກ່ອນເນາະ ແລ້ວຈຶ່ງບີບເຂົ້າປະສົມກັນເນາະ. ຫຼັງຈາກນັ້ນເນາະ ເຮົາກໍເຢັດນ້ຳອອກເນາະ. ກໍມີເມັ້ນໜຶ່ງເນາະ ເພິ່ນຖາມວ່າ ເຮັດຈັ່ງໃດເນາະ ວິທີອັນໄດ້ນົກມາໃໝ່ລະ ຊິປະສົມຫົວອາຫານແນວໃດເນາະ ເຮັດແນວໃດເນາະ ຈຶ່ງວ່າມັນຈຶ່ງກິນຫົວອາຫານໂດຍທີ່ນົກບໍ່ຕາຍເນາະ. ເຮົາກໍເຮັດສູດນີ້ເນາະ ຕັ້ງແຕ່ໄດ້ມາແລ້ວກໍຖືວ່າລອຍເນາະ ຖືວ່າລອດເນາະ. ບັດນີ້ເຮົາຊິປະສົມປະສານເນາະ ເຂົ້າກັນ. ຫຼັງຈາກປະສົມປະສານເຂົ້າກັນຮຽບຮ້ອຍເນາະ ມັນຈະເປັນລັກສະນະແບບນີ້ເລີຍ. ເຮົາຈະຊ່ອຍມີປາສົດ ແລ້ວກະມີຂີ້ກະເດືອນເນາະ ລ້າງໂດຍສະອາດເນາະ ພັບເປັນຕອນໆ ແລ້ວລ້າງໂດຍສະອາດ ແລ້ວເຮົາມາແຊ່ ມາປະສົມກັບຫົວອາຫານ ແລ້ວກໍໄປໃສ່ກະເປາະໃຫ້ນົກກິນໄດ້ເນາະ ບາດນີ້. ຫຼັງຈາກນັ້ນເນາະ ເຮົາກໍເອົາມາໃສ່ໃຫ້ນົກໂດຍສະເພາະເນາະ ແລ້ວມັນກໍກິນເນາະ. ເອົາ ມັນກໍກິນເນາະ. ເຮົາເຮັດແບບນີ້ເປັນປະຈຳປະມານຈັກສີ່ຫຼືຫ້າມື້ເນາະ ກໍຖືວ່າມັນກໍສັງເກດເບິ່ງ ນັ່ງເບິ່ງ ສັງເກດເບິ່ງວ່າມັນກິນຫົວອາຫານ ຕອດກິນຫົວອາຫານຮຽບຮ້ອຍແລ້ວກໍ ເຮົາກໍຕ້ອງປະເລີຍເນາະ ກິນຫົວອາຫານເມັດໄປເລີຍ. ເອົາ ຈັ່ງຊັ້ນກໍຄລິບນີ້ກໍຈົບພຽງແຄ່ນີ້ເນາະ.